ເຊື່ອວ່າຫຼາຍຄົນກໍສຶກສາກ່ຽວກັບການເທຣດຫຼາຍຮູບແບບ ບໍ່ວ່າຈະເປັນການເທຣດຟິວເຈີ ເທຣດຟໍເຣັກ ເທຣດອອບຊັນ ແຕ່ອາດຈະມີສິ່ງໜຶ່ງທີ່ທຸກຄົນບໍ່ເຄີຍໄດ້ລອງ ນັ້ນກໍເອີ້ນວ່າສະປອດເທຣດດິງ. ຊຶ່ງໃນນີ້ນີ້ຈະມາທຳຄວາມເຂົ້າໃຈຄຳວ່າສະປອດເທຣດດິງມັນແມ່ນອີ່ຫຍັງ ແລະ ເຮົາສາມາດທີ່ຈະຊື້ຂາຍໄດ້ຢູ່ໃສ ແລະ ຮັກສາມັນ ຫຼືວ່າເກັບໄວ້ຢູ່ໃສແດ່ເນາະ. ເລີ່ມຕົ້ນຈາກປະເພດການເທຣດເນາະ ມັນກໍຈະມີທັງການເທຣດສັນຍາລ່ວງໜ້າ ແລະ ການເທຣດແບບຖືສິນຊັບໂດຍຕົງ. ການເທຣດສັນຍາລ່ວງໜ້າມີປະເພດໃດແດ່ເນາະ ກໍຈະມີຟໍເຣັກ ກໍເປັນການເທຣດສັນຍາລ່ວງໜ້າ, ຟິວເຈີກໍເປັນການເທຣດສັນຍາລ່ວງໜ້າ, ອອບຊັນກໍເປັນການເທຣດສັນຍາລ່ວງໜ້າເນາະ. ສ່ວນສະປອດເທຣດດິງນີ້ຈະບໍ່ແມ່ນການເທຣດສັນຍາລ່ວງໜ້າ ແຕ່ເປັນການຊື້ສິນຊັບເພື່ອເກັງກຳໄລສ່ວນຕ່າງຂອງລາຄາ ເອີ້ນວ່າຊື້ຖືກຂາຍແພງ. ຍົກຕົວຢ່າງເນາະ ເຮົາທຽບຄຳກ່ອນເນາະ ຄຳນີ້ ເຮົາມີເງິນ 50,000 ເນາະ ເຮົາໄປຊື້ຄຳເນາະ ໄດ້ຈຳນວນເທົ່າໃດກໍຕາມແຕ່ ແລ້ວຈະໄດ້ຄຳອອກມາຄອບຄອງແມ່ນບໍ່? ເມື່ອຄຳມີການເຕີບໂຕຂຶ້ນມາ ລາຄາພຸ່ງເນາະ ອາດຈະ 55,000 60,000 ເຮົາກໍສາມາດທີ່ເອົາຄຳທີ່ເຮົາມີໄວ້ນີ້ນະ ໄປຂາຍ ອັນນັ້ນເອີ້ນວ່າໂກລສະປອດເນາະ. ຄືກັນເນາະ ຄຣິບໂຕກໍຄືກັນ ສະປອດເທຣດດິງກໍເປັນການຊື້ສິນຊັບເນາະ ໂດຍກົງ ແລ້ວໄດ້ສິນຊັບຕົວນັ້ນມາຄອບຄອງ. ເມື່ອເຮົາ ເອີ້ນວ່າລາຄາມີການເຕີບໂຕຂຶ້ນໄປເນາະ ເຮົາກໍສາມາດເອົາສິນຊັບຂອງເຮົານີ້ນະ ໄປຂາຍໄດ້. ສະຫຼຸບກໍຄືສະປອດເທຣດດິງມັນຈະເປັນການຊື້ຖືກຂາຍແພງ ເກັງກຳໄລໄດ້ແຕ່ທາງດຽວ ຊື້ເນາະ ເມື່ອມີກຳໄລແລ້ວຈຶ່ງຂາຍ ບໍ່ແມ່ນວ່າຊື້ຫຼຸບທຶນແລ້ວຂາຍ ອັນນີ້ບໍ່ຖືກເນາະ. ທີນີ້ສິນຊັບໂຕນັ້ນນີ້ ສະປອດເທຣດດິງນີ້ ມັນຈະຫາຍບໍ່ ເວລາທີ່ມູນຄ່າມັນລົງ? ມັນຈະບໍ່ຫາຍໄປໃສເນາະ ພຽງແຕ່ມູນຄ່າມັນຈະຫຼຸດລົງເນາະ. ຕົວຢ່າງເຮົາຊື້ຢູ່ 1 BTC ເນາະ ເຮົາກໍຈະມີ 1 BTC ໄວ້ ຕອນນັ້ນລາຄາອາດຈະ 100,000 ແຕ່ຕອນນີ້ຖ້າລາຄາມັນ 98,000 97,000 ມັນມູນຄ່າຂອງມັນຈະຫຼຸດລົງ ແຕ່ຈຳນວນຈະເທົ່າເກົ່າ. ເວລາທີ່ມັນເຕີບໂຕຂຶ້ນມາເນາະ ລາຄາມັນກໍຈະດັນໆຂຶ້ນເນາະ ປົກກະຕິ ສະແດງວ່າເຮົາຈະບໍ່ເສຍມັນໄປໃສເນາະ ຈຳນວນ 1 BTC ໂຕນັ້ນ. ຊຶ່ງມັນແຕກຕ່າງກັບການເທຣດຟິວເຈີ ເທຣດສະປອດ ເທຣດຟໍເຣັກເນາະ ຖ້າເຮົາເຂົ້າຜິດທາງເນາະ ມັນກໍຈະເສຍເງິນສ່ວນນັ້ນໄປ ຖ້າຖືກທາງເຮົາກໍຈະມີສ່ວນຕ່າງ ຫຼື ມີກຳໄລ ຊຶ່ງມັນຕ່າງກັນຢູ່ບ່ອນນີ້. ໂຕນັ້ນຈະເກັງກຳໄລໄດ້ສອງທາງ ໂຕນີ້ຈະເກັງກຳໄລໄດ້ທາງດຽວ. ເມື່ອເຮົາເຂົ້າໃຈແບບນີ້ແລ້ວເນາະ ຄຳຖາມກໍຄື ເຮົາຊິຊື້ສະປອດນີ້ໄດ້ຢູ່ໃສ? ຊຶ່ງ ນະ ປັດຈຸບັນມັນກໍຈະມີຫຼາຍເອັກເຊນເນາະ ທີ່ອຳນວຍຄວາມສະດວກໃຫ້ເຮົາສາມາດທີ່ຈະຊື້ຂາຍໄດ້ ບໍ່ວ່າຈະເປັນບິດຄວິກ ບິດຄວິກນີ້ເປັນເອັກເຊນໜຶ່ງເນາະ ທີ່ຖືກຕ້ອງຕາມກົດໝາຍບ້ານເຮົາເນາະ ສາມາດທີ່ຈະໄປດາວໂຫຼດແອັບ ແລ້ວກະໄປລົງທະບຽນເນາະ ແອັບໂຕນີ້ເລີຍເນາະ. ນອກຈາກນີ້ກໍຈະມີຫຼາຍເອັກເຊນ ບໍ່ວ່າຈະເປັນຕົວໄບແນນໂກລບອລເນາະ ຫຼື ແມັກຊີ ຫຼື ຕົວໄບບິດ ໂອເຄເອັກ ແລະ ຕົວອື່ນໆເນາະ. ສະແດງວ່າເຮົາສາມາດທີ່ຈະເຊັດອັບ ແລ້ວກະທຳການຊື້ຢູ່ໃນເອັກເຊນໂຕນັ້ນເລີຍເນາະ ຂຶ້ນກັບຄວາມສະດວກເຮົາ. ແຕ່ວ່າໂດຍລວມກໍໜ້າຈະເປັນບິດຄວິກ ແລ້ວກໍເອີ້ນວ່າໄບແນນ ແລ້ວກໍອາດຈະເປັນໂອເຄເອັກ ອີ່ຫຍັງກໍຕາມແຕ່ເນາະ ຂຶ້ນກັບຄວາມສະດວກຂອງແຕ່ລະຄົນເນາະ ວ່າຄວາມຖະໜັດຂອງແຕ່ລະຄົນ. ຍົກຕົວຢ່າງວ່າ ຄືຖ້າເປັນຂ້ອຍນຳໃຊ້ກໍຈະໃຊ້ເປັນບິດຄວິກເນາະ ແລ້ວກໍຕົວໄບແນນ. ທີນີ້ເວລາທີ່ເຮົາຊື້ແລ້ວ ເຮົາຊິເອົາໄປເກັບຢູ່ໃສ? ອັນນີ້ຄືຄຳຖາມແມ່ນບໍ່? ກໍຈະສາມາດເກັບໄດ້ຢູ່ສອງປະເພດເນາະ. ປະເພດທີໜຶ່ງກໍຄືເກັບຢູ່ໃນເອັກເຊນໂດຍຕົງ. ຢ້ຳວ່າເກັບຢູ່ໃນເອັກເຊນໂດຍຕົງເນາະ. ເຮົາຊື້ຢູ່ໄບແນນ ເຮົາກໍເກັບຢູ່ໄບແນນ, ເວລາທີ່ມີກຳໄລເຮົາກໍຂາຍອອກເນາະ. ອັນນີ້ກໍໄດ້ ຫຼືເຮົາຈະເກັບຢູ່ໃນຮອດວໍເລັດ ຫຼື ຄລູວໍເລັດກໍໄດ້. ຮອດວໍເລັດກໍຈະເປັນພວກແອັບກະເປົາຄຣິບໂຕຕ່າງໆເນາະ, ເຮົາສາມາດທີ່ຈະຊື້ຢູ່ໃນເອັກເຊນ ແລ້ວກໍໂອນໄປເກັບກໍໄດ້ ຫຼືເຮົາຈະເກັບຢູ່ໃນນັ້ນກໍໄດ້ເນາະ. ສ່ວນຄລູວໍເລັດກໍຈະເປັນວໍເລັດແບບອອບລາຍທີ່ຈັບຕ້ອງໄດ້ເນາະ, ເຮົາກໍສາມາດທີ່ຈະຊື້ຢູ່ໃນເອັກເຊນ ແລ້ວກໍສາມາດໂອນບິດຄອຍ ຫຼືໂອນຫຼຽນຕ່າງໆທີ່ເຮົາຊື້ນະ ໄປເກັບໄວ້ເນາະ, ເມື່ອມີກຳໄລແລ້ວກໍສາມາດຂາຍຢູ່ໃນນັ້ນກໍໄດ້. ອັນນີ້ກໍຄືເປັນ ອີກຮູບແບບໜຶ່ງເນາະ ທີ່ເຮົາສາມາດທີ່ຈະຊື້ ແລະກະຂາຍແບບ spot trading ໄດ້ດ້ວຍຕົວເອງ.